ລັກລົດສະກຸດເຕີໄຟຟ້າສີສົ້ມ ແຍກຊິ້ນສ່ວນໄປຂາຍ ເພື່ອເອົາເງິນໄປຊື້ຢາ ແລະ ຫຼິ້ນເກມອອນລາຍ. ໜັງສືພິມຄວາມສະຫງົບລາຍງານວັນທີ 25 ກຸມພາ 2026 ວ່າ ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຮັບແຈ້ງຄວາມຈາກບໍລິສັດບໍລິການລົດໄຟຟ້າສີສົ້ມ ໃນຄັ້ງວັນທີ 28 ມັງກອນ 2026 ຜ່ານມາ ວ່າມີຄົນຮ້າຍໄປລັກລົດສະກຸດເຕີໄຟຟ້າຂອງບໍລິສັດ ທີ່ໄດ້ຕິດຕັ້ງຢູ່ເຂດໂຮງແຮມລາຊະວົງ ເພື່ອໃຫ້ບໍລິການສັງຄົມຕາມເສັ້ນທາງສາທາລະນະ. ຈາກນັ້ນ, ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສະຖານທີ່ຕົວຈິງ ແລະ ຕິດຕາມຫາຄົນຮ້າຍ ຈຶ່ງສາມາດຮູ້ໄດ້ວ່າ ຄົນຮ້າຍທີ່ກໍ່ເຫດຊື່ນາງ ປາວິນາ ອາຍຸ 39 ປີ ປະຊາຊົນບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພາຍຫຼັງຮູ້ຂໍ້ມູນລະອຽດແລ້ວ, ໃນຄັ້ງວັນທີ 3 ກຸມພາ 2026 ຈຶ່ງໄດ້ຕິດຕາມນຳຕົວຜູ້ກ່ຽວມາດຳເນີນການສອບສວນ. ຜ່ານການສອບສວນຂອງເຈົ້າໜ້າທີ່, ນາງ ປາວິນາ ໄດ້ຮັບສາລະພາບວ່າ ວັນທີ 28 ມັງກອນ 2026 ຜ່ານມາ, ຕົນເອງໄດ້ສັງເກດເຫັນລົດສະກຸດເຕີໄຟຟ້າ ຈອດຢູ່ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໜຶ່ງຄັນ, ຈຶ່ງໄດ້ເອົາລົດຄັນດັ່ງກ່າວມາແຍກຊິ້ນສ່ວນ, ເອົາຕີນລົດ ແລະ ແບັດເຕີຣີໄປຂາຍຢູ່ຮ້ານຂາຍເຫຼັກເສດແຫ່ງໜຶ່ງ ແລະ ໄດ້ເງິນມາຈຳນວນໜຶ່ງ. ຫຼັງຈາກນັ້ນກໍໄດ້ເອົາເງິນໄປຊື້ຢາເສບຕິດມາເສບ ແລະ ໄປຫຼິ້ນເກມອອນລາຍ. ປັດຈຸບັນ, ເຈົ້າໜ້າທີ່ຕຳຫຼວດພະແນກສືບສວນສອບສວນ ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຂໍຄຳສັ່ງກັກຂັງພາງ ຈາກອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ໃນຂໍ້ຫາລັກຊັບ ແລະ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ.